ສາລີກຳລັງເດີນທາງເດ້. ໂຄສົກ ທາງຫຼັງໂຄສົກ. ທ່ານເຖົ້າແກ່ໆ ວ່າຊັ້ນເນາະ. ລະວັງແມ່ນດູດ. ແລ້ວວ່າສຳລັບຂອງມາໃນຊຸດນີ້ກໍໄດ້ຂໍຈັດເປັນກຽດມອບໃຫ້ທາງຄະນະເນາະ. ຂອງຂວັນຂອງເພິ່ນນີ້ແມ່ນໄດ້ມອບໃຫ້. ເພິ່ນນະ ຂອບໃຈ. ຈັດໄປຄືສາວວັນທີເຈັດໄປ. ໂຍກຊ້າຍ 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 ໂຍກຊ້າຍ. ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກຄລິບໜຶ່ງ. ອັນນີ້ນີ້ສາລີກຳລັງເດີນທາງເດ້. ໂຄສົກ ທາງຫຼັງໂຄສົກ ໂຄສົກທີ່ເຄີຍຮັບໃຊ້ວົງອັນທອງມິວສິກທີ່ອອກງານບ້ານສະຫຼອຍ. ນີ້ແຫຼະ ຄົນຂີ່ທາງຫຼັງ ແລ້ວກະມໍເຕີໄຊທາງຫຼັງນີ້ເປັນທີມງານອັນເຄື່ອງສຽງ ກຳລັງຊິເດີນທາງໄປບ້ານລະອໍ. ຕອນນີ້ຕັ້ງຕູ້ແລ້ວແລ້ວເດ້ພີ່ນ້ອງນະ ກຳລັງຊິມຸ່ງໜ້າອັນບ່ອນງານແຕ່ງຫັ້ນແຫຼະ ເພິ່ນເຈົ້າພາບຝ່າຍຍິງຫັ້ນແຫຼະ ບ້ານລະອໍພີ່ນ້ອງ. ວົງຕູ້ນີ້ເປັນວົງຂອງອ້າຍພໍ່ບຸນເກີດເພິ່ນ. ດຽວຊິໄປເບິ່ງນຳກັນພີ່ນ້ອງ ລຸ້ນນຳກັນ. ນີ້ທາງຫຼັງນີ້ກໍຖືດອກ ຖືດອກລຳໂພງຕູ້ ແລ້ວກໍຖືອີ່ຫຍັງຫຼາຍໆຢ່າງນະ ມາແຕ່ເມືອງ ມາແຕ່ແປງດອກພ້ອມ ດອກລຳໂພງທາງຫຼັງນີ້ທີມງານ. ໄປບາດນີ້ພີ່ນ້ອງ ຊິຕັດພາບຢູ່ພຸ້ນແຫຼະ ບ້ານລະອໍ ຊົນເຜົ່າບຣູອີກຈຸດໜຶ່ງ ງານແຕ່ງງານ. ຄລິບຫຼັງທີ່ສາລີຖ່າຍທຳກໍເປັນຄລິບຢູ່ທີ່ບ້ານອັນນາຂະນົງພີ່ນ້ອງເນາະ. ໂອ້ຍ ສາລີລືມແລ້ວ ເຂດເມືອງພີນ ເຊຕະໝວກ ບ້ານນາຂະນົງ. ສຳລັບຄລິບຫຼັງ ຄລິບນີ້ເຂດເມືອງເຊໂປນອີກບໍ່ນີ້ ບ້ານລະອໍ. ໄປພີ່ນ້ອງ ຕັດພາບຢູ່ງານແຕ່ງພຸ້ນແຫຼະ. ຕອນນີ້ມາຮອດງານແຕ່ງແລ້ວ ນີ້ແຫຼະງານແຕ່ງທາງໜ້ານີ້ແຫຼະ. ປໍ ຄົນຫຼາຍເລີຍພີ່ນ້ອງ ຂາຍເຄື່ອງຂາຍຂອງເຕັມເລີຍ ລົດອີຕອກອີແຕນນີ້ເພິ່ນມາຂາຍເຄື່ອງ. ຕູ້ກໍເປີດແລ້ວ. ນີ້ແຫຼະບັນຍາກາດພີ່ນ້ອງເນາະ. ນີ້ທາງເຮືອນຄົວໄດ໋ນີ້ເດ້ ບ່ອນຖ້ວຍບ່ອນໝໍ້ເພິ່ນເຮັດຢູ່ເຮັດກິນ. ຝັ່ງໜຶ່ງກໍເປີດເພງ ແລ້ວກໍຫຼາຍໆຢ່າງຫັ້ນແຫຼະ ຝັ່ງໜຶ່ງກໍເປີດເພງຢູ່. ຕູ້ບ້ານດຽວກັນ ວົງນີ້ເລີຍ ເຈົ້າຂອງຕູ້ນັ່ງຢູ່ຫັ້ນແຫຼະ. ສາລີກໍຖ່າຍທຳໃຫ້ເຫັນ ນີ້ທາງພໍ່ຄົວແມ່ຄົວຊຸນລະມຸນຢູ່ວຽກ ສຳລັບສັ່ງດ້ານຫຼັງ. ເຮືອນຫຼັງນີ້ນີ້ ສາລີເຄີຍມາເປີດເຄື່ອງສຽງເມື່ອຊ່ວງປີກ່ອນ ຫຼືວ່າປີກາຍນີ້ແຫຼະ ກັບທອງ ນີ້ເດ້ ເຄື່ອງສຽງ. ນີ້ແຫຼະບັນຍາກາດໂດຍລວມ ຄົນນີ້ເລີ່ມມາຫຼາຍແລ້ວນະ. ມື້ອື່ນເປັນມື້ເລີກ ກໍຄືຕັ້ງແຕ່ຊົ່ວໂມງນີ້ຈົນຮອດກາງຄືນ ຈົນຮອດມື້ອື່ນພຸ້ນແຫຼະ ເຂົາຈະຫຼິ້ນ ເຂົາຈະພາກັນອັນນັ້ນຢູ່ ຟ້ອນລຳວົງ. ເອົາ ກໍຖືວ່າຊຸດນີ້ກໍຖືວ່າຈະໄດ້ມອບໃຫ້ທາງຮອງເນາະ ອາດຊິມອບໃຫ້ທາງຮອງສຳຮອງກ່ອນເນາະພີ່ນ້ອງເນາະ. ອາດຈະມອບທາງກຳພີ ຊິມອບໃຫ້ທາງກຳດົງ ວ່າຊັ້ນເນາະ ເປັນສຽງເພງ ເປັນສຽງເພງເປັນແຮງໃຈ. ມາຕອບສະໜອງໃຫ້ນະ. ຕໍ່ໄປໃນຮອບນີ້ກໍໄດ້ຂໍຈັດເປັນກຽດເອໂກໜ້ອຍໜຶ່ງເດີ ເພາະວ່າສຽງເອໂກມັນໂດດຫຼາຍວ່າຊັ້ນນະ. ເຈົ້າ ເອົາວ່າຊັ້ນ ບັນດາທ່ານບັນດາແຂກທຸກໆໂຕະທຸກໆຕັ່ງກໍແລ້ວກັນ ໄດ້ມອບໃຫ້ເປັນພິເສດ ເປັນພິເສດຢ່າງເຕັມໃຈເນາະ ກໍແລ້ວກັນເນາະ. ເອົາວ່າຊັ້ນ ຜູ້ທີ່ຂໍມາໃນຮອບນີ້ກໍໄດ້ຂໍຈັດເປັນກຽດມອບຂອງທາງທ່ານບຸນຫັງເນາະ ເພິ່ນໄດ້ຂໍມາທີ່ໄດ້ທາງ ສ່ຳນີ້ ເພິ່ນທາງເອເກວ່າຊັ້ນເນາະ. ແລ້ວວ່າຊັ້ນ ເພິ່ນຂໍມາໃນຊຸດນີ້ກໍໄດ້ຂໍຈັດເປັນກຽດມອບໃຫ້ທາງຄະນະເນາະ ຂອງຂວັນຂອງເພິ່ນນີ້ແມ່ນໄດ້ມອບໃຫ້ທາງນ້ອງສາວ ຈັດຮອບຕອນເຊົ້າຕອນນີ້ ເຈົ້າ ໃນເວລາທ່ຽງໆ ນີ້ແຫຼະບັນຍາກາດໂດຍຮອບ. ນ້ອງສາວຕຸນຢີບໍ່? ມີຢູ່ຫວາ ນ້ອງສາວຕຸນຢີ? ຕຸນຢ້ຽວບໍ່? ນີ້ແຫຼະບັນຍາກາດ ຄື ວ່າຈັ່ງໃດກໍ ແລ້ວກໍຝັ່ງດ້ານຫຼັງນີ້ ໂອ້ ຊຸນລະມຸນຢູ່ໃນວຽກສຳລັບຝັ່ງນີ້. ເຈົ້າ ເຈົ້າ ເອົາ ໃດໆກໍຖືວ່າເປັນນຳທາງຄະນະກຳມະການຜູ້ທີ່ຂຽນມາ ໃດໆ ເພິ່ນໃນຕາໂຄສົກກໍໄດ້ຂໍອະໄພນຳຫຼາຍໆ ນ້ອງສາວຕາເຢີເພິ່ນເດີ ເພິ່ນຂໍມາ. ໂອ້ຍ ເຄື່ອງສຽງຂອງເພິ່ນກໍນີ້ແຫຼະພີ່ນ້ອງ ເປັນຄັ້ງທີສອງທີ່ສະລີເຂົ້າມາຖ່າຍທຳ. ໃຫ້ ຕໍ່ໄປນີ້ເພິ່ນຂໍມາທາງ ເຈົ້າຂອງວົງຜູ້ນີ້ແຫຼະ ອາຕຽວ ອອກມາເດີ ທາງນ້ອງສາວອາຕຽວເພິ່ນເດີ ຊິໄດ້ທັກທາຍໄດ້ພໍ້ກັນອີກເນາະ ຫຼາຍໆປີ ຫຼາຍປານຫຼາຍປີແລ້ວ ບໍ່ໄດ້ມາທັກທາຍສະບາຍດີທາງພີ່ນ້ອງທາງບ້ານຄີນລະອອງພໍດີເນາະ. ກໍຖືວ່າມາໄກບໍ່ໄກ ກໍຖືວ່າເປັນລາຍການທີ່ມົກດີໃຈນຳ. ເຈົ້າ ໃນຮອບນີ້ກໍຈະໄດ້ຕອບສະໜອງໃຫ້ທາງເຈົ້າພາບໃຫຍ່ໃຈດີເນາະ ແລະກໍທາງເຈົ້າພາບບັກມ່ວນກໍແມ່ນວ່າຊັ້ນ. ເຈົ້າ ເນາະ ເອົາວ່າຊັ້ນ ຕໍ່ໄປນີ້ກໍໄດ້ມອບໃຫ້ທາງນ້ອງສາວເກີຍ ຮະ ເຈົ້າ ສາມນາງສາວໄດ້ມອບໃຫ້ເປັນພິເສດ ພິເສດຢ່າງສຸດໃຈ. ເປັນໃດກໍຖືວ່າທາງເຈົ້າພາບຝ່າຍຍິງ ກໍຖືວ່າໄດ້ມອບໃຫ້ທາງນ້ອງສາວຕາເຢີໄດ້ຂໍມາອີກ ຕໍ່ໄປມາໄດ້ຈັດໃຫ້ທາງນ້ອງສາວ. ນີ້ແຫຼະບັນຍາກາດບັດນີ້ ທາງນີ້ເພິ່ນຂາຍເຂົ້າໜົມຂາຍນັ້ນຫຼາຍໆຢ່າງເດີພີ່ນ້ອງນີ້ ສຳລັບຝັ່ງນີ້ ຈົນຮອດຝັ່ງນອກພຸ້ນແຫຼະ ຝັ່ງນອກກໍແມ່ນໝົດແຫຼະເພິ່ນຂາຍນະ. ປິດພາລະກິດໄດ້ເດີວ່າຊັ້ນເນາະ. ເຊີນທາງນ້ອງສາວຕາເຢີເຮົານີ້ ມື້ແລງຕອນກາງຄືນ ທາງເຈົ້າພາບຝ່າຍຍິງເຮົານີ້ເນາະ ເອົາ ຂໍອະນຸຍາດບັດຄຳນຳກັນສາກ່ອນເດີ ທາງເຈົ້າພາບຝ່າຍຍິງເຮົາເດີ ແລ້ວກໍຊິໄດ້ຈັດໃຫ້ທາງເຖົ້າແກ່ແນວໂຮມ. ນອກຈາກນັ້ນກໍຂໍຊິໄດ້ຮຽນເຊີນມາຍັງທາງເຈົ້າພາບໃຫຍ່ໃຈດີ ແລ້ວກໍຊິມີອີກທາງບັນດາຫົວໜ້າໃຫຍ່ໃຈດີເພິ່ນເນາະ. ເອົາ ຂໍອະນຸຍາດກ່ອນຊິໄດ້ເປີດຮອບສຳຮອງກ່ອນກໍແລ້ວກັນວ່າຊັ້ນ. ຊຸດນີ້ກໍໄດ້ມອບໃຫ້ທາງນ້ອງສາວຕາເຢີ ທາງເຈົ້າພາບຝ່າຍຍິງ ກໍຂໍເຊີນເນາະ. ປາກົດການພິທີເອົາຍຶດແຂກຜູ້ໃດມາຍຶດ ໃຫ້ຊິໄດ້ມາຍັງກັບຮອບລຳວົງຮອບ ຈັດເປັນພິເສດ ພິເສດ ມອບຕອບສະໜອງໃຫ້ນະ. ຜູ້ຕໍ່ໄປເພິ່ນຂໍມາຮອດຢູ່ບໍ່ນະ? ຍ່າງເອົາເຊີນໆເດີນ້ອງສາວເຂີຍເດີ. ເຊີນອອກມາ ອີ່ຫຼ້າຄຳແພງເອີຍ ແກ້ມແດງມອກໂບພາ ຄິດເຫັນໃຈອີ່ຕາໂຄສົກເດີ. ເວົ້າໄປກໍໄດ້ພີ່ນ້ອງເອີຍ ຈະສ້າງວ່າກັນລະເນາະ. ເອົາ ບັດນີ້ນີ້ຂໍມອບໃຫ້ທາງນ້ອງສາວເຂີຍ ບັດນີ້ ເອົາ ຍັບແຈ້ງໃສ່ຊ່ວຍກັນເຂົ້າມາ. ນີ້ແຫຼະບັນຍາກາດບັດນີ້ ທາງນີ້ເພິ່ນຂາຍເຂົ້າໜົມຂາຍນັ້ນຫຼາຍໆຢ່າງເດີພີ່ນ້ອງນີ້ ສຳລັບຝັ່ງນີ້ ຈົນຮອດຝັ່ງນອກພຸ້ນແຫຼະ ຝັ່ງນອກກໍແມ່ນໝົດແຫຼະເພິ່ນຂາຍນະ. ປິດພາລະກິດໄດ້ເດີວ່າຊັ້ນເນາະ. ເຊີນທາງນ້ອງສາວຕາເຢີເຮົານີ້ ມື້ແລງຕອນກາງຄືນ ທາງເຈົ້າພາບຝ່າຍຍິງເຮົານີ້ເນາະ ເອົາ ຂໍອະນຸຍາດບັດຄຳນຳກັນສາກ່ອນເດີ ທາງເຈົ້າພາບຝ່າຍຍິງເຮົາເດີ ແລ້ວກໍຊິໄດ້ຈັດໃຫ້ທາງເຖົ້າແກ່ແນວໂຮມ. ນອກຈາກນັ້ນກໍຂໍຊິໄດ້ຮຽນເຊີນມາຍັງທາງເຈົ້າພາບໃຫຍ່ໃຈດີ ແລ້ວກໍຊິມີອີກທາງບັນດາຫົວໜ້າໃຫຍ່ໃຈດີເພິ່ນເນາະ. ເອົາ ຂໍອະນຸຍາດກ່ອນຊິໄດ້ເປີດຮອບສຳຮອງກ່ອນກໍແລ້ວກັນວ່າຊັ້ນ. ຊຸດນີ້ກໍໄດ້ມອບໃຫ້ທາງນ້ອງສາວຕາເຢີ ທາງເຈົ້າພາບຝ່າຍຍິງ ກໍຂໍເຊີນເນາະ. ປາກົດການພິທີເອົາຍຶດແຂກຜູ້ໃດມາຍຶດ ໃຫ້ຊິໄດ້ມາຍັງກັບຮອບລຳວົງຮອບ ຈັດເປັນພິເສດ ພິເສດ ມອບຕອບສະໜອງໃຫ້ນະ. ຜູ້ຕໍ່ໄປເພິ່ນຂໍມາຮອດຢູ່ບໍ່ນະ? ຍ່າງເອົາເຊີນໆເດີນ້ອງສາວເຂີຍເດີ. ເຊີນອອກມາ ອີ່ຫຼ້າຄຳແພງເອີຍ ແກ້ມແດງມອກໂບພາ ຄິດເຫັນໃຈອີ່ຕາໂຄສົກເດີ. ເວົ້າໄປກໍໄດ້ພີ່ນ້ອງເອີຍ ຄິດຈະສ້າງວ່າກັນລະເນາະ. ເອົາ ບາດນີ້ນີ້ຂໍມອບໃຫ້ທາງນ້ອງສາວເກີຍ ບາດນີ້ ເອົາ ຍັບໃຫຍ່ໃສ່ຊ່ວຍກັນເຂົ້າມາ. ອ່ະ ພີ່ນ້ອງ ຕອນນີ້ສາລີອອກຈາກຈຸດນັ້ນກໍຄືບາລາໂອ ທີ່ສາລີຖ່າຍທຳໃຫ້ເຫັນປະມານນັ້ນນັ້ນ ອີກໜຶ່ງງານແຕ່ງພີ່ນ້ອງເນາະ ທີ່ສາລີນະເດີນທາງມາກັບທີມງານເຄື່ອງສຽງ ກັບລຳໂພງຕູ້ມາແຕ່ເມືອງເຊໂປນ ມາຮັບໂຄສົກແຕ່ເມືອງນອງພ້ອມພີ່ນ້ອງເນາະ ໂຄສົກທີ່ເຄີຍໄປຮັບໃຊ້ໃນວົງທອງມິວສິກ. ຄລິບນັ້ນກະເອົາປະມານນັ້ນສັ້ນໆ ພີ່ນ້ອງ. ສາລີຊິຕໍ່ອີກຈຸດໜຶ່ງ ກໍຄືບ້ານມັນຈີ ວົງໝູ່ເພື່ອນສາລີ ຫຼືວ່າທອງມິວສິກນີ້ ໄປເປີດຢູ່ທີ່ບ້ານມັນຈີ ພີ່ນ້ອງເນາະ. ກໍເລີຍຕໍ່ເປັນສອງບ່ອນ ເປັນຄລິບໜຶ່ງ ຄລິບດຽວກັນເລີຍພີ່ນ້ອງ. ບາດນີ້ໄປ ຕັດພາບໄປທີ່ບ້ານມັນຈີ ບາດນີ້ອອກຈາກບ້ານລະອໍ ທັງສອງບ່ອນໃນເຂດເມືອງເຊໂປນທັງໝົດພີ່ນ້ອງ ງານແຕ່ງທັງສອງບ່ອນ. ເອົາ ບາດນີ້ຕັດພາບທີ່ບ້ານມັນຈີ ຕອນນີ້ໜ້າຈະຕັ້ງຕູ້ແລ້ວແລ້ວ ໝູ່ເພື່ອນສາລີ ໃນເວລາ 1 ໂມງຕອນນີ້ພີ່ນ້ອງ ກຳລັງເດີນທາງອອກຈາກບ້ານລະອໍແລ້ວຕອນນີ້ ໃນເສັ້ນທາງຈຸດນີ້ ຕັດພາບໄປທີ່ບ້ານມັນຈີ. ນີ້ແຫຼະເສັ້ນທາງ. ຈັ່ງໃດກໍຂໍຮຽນເຊີນເດີ ເຈົ້າພາບເດີ ເຈົ້າພາບທັງຝ່າຍຍິງ ແລະ ຝ່າຍຊາຍເນາະ ເຂົ້າສູ່ພາຂວັນແລ້ວ ທັງເຈົ້າບ່າວເຈົ້າສາວກໍໄດ້ ບໍ່ວ່າຈະເປັນທັງຜູ້ແສ ຜູ້ສາວ ຜູ້ບ່າວ ຜູ້ແພ້ວ ພີ່ນ້ອງເອີຍ ຍັບໃຫຍ່ໃສ່ຊ່ວຍກັນເຂົ້າມາເນາະ ຜູກແຂນເຈົ້າບ່າວເຈົ້າສາວ ພ້ອມດ້ວຍທັງຜູ້ແສຜູ້ສາວບ້ານມັນຈີວ່າຊັ້ນເນາະ. ເອົາ ເຊີນເດີ ເຖົ້າແກ່ແນວໂຮມນີ້ມາແລ້ວບໍ່? ທັງເຖົ້າແກ່ແນວໂຮມກໍໄດ້ ຍັບໃຫຍ່ໃສ່ຊ່ວຍກັນເຂົ້າມາໃນທັງເຖົ້າແກ່ແນວໂຮມນີ້. ເຈົ້າບ່າວເຈົ້າສາວກໍເຂົ້າສູ່ພາຂວັນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເອົາ ເຊີນເນາະ ບໍ່ວ່າທັງຈະເປັນ ຜູກແຂນເຈົ້າສາວ. ເອົາ ມື້ນີ້ທາງອີຕາກະຊວງກໍເປີດຖ້າເພງຖ້າກ່ອນນິດໜຶ່ງພີ່ນ້ອງເອີຍເນາະ. ຈັ່ງໃດກໍຢາກຮຽນເຊີນເດີ ຜູ້ແສຜູ້ສາວເດີ ຜູກຂໍ້ຕໍ່ແຂນໝູ່ຄູ່ແດ່ ເຮັດແນວໃດ ເພາະວ່າເພິ່ນສ້າງຄອບສ້າງຄົວໃໝ່ວ່າຊັ້ນເນາະ. ຜູກແຂນເຈົ້າສາວ ແລະ ເຈົ້າບ່າວຢູ່ໃນພິທີ ໃນເວລາໜ້າຈະຢູ່ໃນ 7-8 ໂມງແລ້ວຕອນນີ້ ພ້ອມດ້ວຍບັນຍາກາດທັງສອງຝັ່ງສອງຝ່າຍ. ເອົາ ຂໍໃຫ້ເປັນຜົວດຽວເມຍດຽວເດີ ເພິ່ນນະ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ໃຫ້ຮັກກັນຈົນເຖົ້າຈົນແກ່ເນາະ. ນີ້ເພິ່ນວ່າຊິຍາວຕໍ່ ເພິ່ນວ່າເນາະ. ບັນດາທ່ານ ບັນດາແຂກຜູ້ມີກຽດເພິ່ນວ່າເນາະ ຢ່າຟ້າວໜີປະກັນເດີພີ່ນ້ອງເນາະ. ລອບລຳວົງສາມັກຄີໃນຄ່ຳຄືນມື້ນີ້ ເພິ່ນວ່ານະ ໃຫ້ເປັນສິລິມົງຄົນ. ຈັດໄປ ຜູ້ສາວບັນຊີ ເຈັດເກົ້າ ໂຍກຊ້າຍ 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 ໂຍກຊ້າຍ. ບັນຍາກາດໃນຕອນເວລາເດີ. ສະບາຍດີ ບັນຍາກາດຕອນເຊົ້າພີ່ນ້ອງ. ນີ້ແຫຼະບັນຍາກາດຕອນເຊົ້າໃນເວລາ 7 ໂມງຕອນນີ້. ຝັ່ງນີ້ນີ້ເຄື່ອງສຽງນະພີ່ນ້ອງນະ ກູອັນສາຍໄຟຕ່າງໆນະ ໄຟແສງສີທີ່ປະດັບປະດາເມື່ອຄືນ. ນີ້ແຫຼະຈຸດເຄື່ອງສຽງນີ້ແຫຼະ ສູດເກົ່າແຫຼະພີ່ນ້ອງ. ຕູ້ ຖ້າຜູ້ໃດທີ່ເຄີຍເຫັນ ແລະ ຈຳຊື່ໄດ້ດີວົງນີ້ ສູດເກົ່າ ສູດເກົ່າ. ທີມງານອ້າຍນ້ອງໝູ່ເພື່ອນໃນໝູ່ບ້ານກະຢູ່ໃນຂັ້ນຕອນເຮັດຢູ່ເຮັດກິນ ບາງສ່ວນ ບາງຈຸດ ບາງບ່ອນນະ. ຝັ່ງພຸ້ນກະກຳລັງຢູ່ເຮັດຢູ່ເຮັດກິນນີ້. ອັນນີ້ປະກາດອັນຈະໄດ້ຜູກແຂນຕອນເຊົ້າ. ຝັ່ງພຸ້ນເຮັດຢູ່ເຮັດກິນນະ ທາງພຸ້ນນະ. ເພິ່ນວ່າຢາກຮຽນເຊີນເດີ ແຂກຜູ້ມີກຽດທຸກທ່ານເນາະ ບໍ່ວ່າຈະເປັນທາງຝ່າຍຍິງ ຫຼື ຝ່າຍຊາຍເນາະ. ນີ້ແຫຼະບັນຍາກາດ ບັນຍາກາດໃນມື້ຄືນໃນຈຸດນີ້ ລະຫວ່າງເຈົ້າບ່າວ ແລະ ເຈົ້າສາວ ພີ່ນ້ອງເອີຍ. ຝັ່ງນີ້ປີ້ງໄກ່ ຝັ່ງນີ້ພໍ່ຄົວແມ່ຄົວເພິ່ນເຮັດຢູ່ເຮັດກິນ ໃນຈຸດເຮືອນຄົວສະຖານທີ່ນີ້. ຕອນໃຫຍ່ຄອນບອນໃນສາມຄອບສາມຄົວໃໝ່ເນາະ ຢາກໃຫ້ຢູ່ດີມີແຮງວ່າຊັ້ນເນາະ. ສະຖານທີ່ເຮັດຢູ່ເຮັດກິນນະພີ່ນ້ອງ ຈຸດນັ້ນ. ບອກຈະບໍ່ພັນລະຍາ ທັງສອງແກ່ແນວຮູບເນາະ ທັງສອງເຈົ້າສອງຝ່າຍ. ຝັ່ງນີ້ກໍຊິຜູກແຂນຕອນເຊົ້າບັດນີ້. ເມື່ອກີ້ເຂົາລົມວຽກໃນເທິງເຮືອນລະຫວ່າງເຈົ້າບ່າວ ແລະ ເຈົ້າສາວ. ເຈົ້າບ່າວນີ້ຢູ່ທາງລາດຫໍນີ້ແຫຼະ ເມືອງເຊໂປນ ເຜົ່າບຣູທາງນັ້ນພີ່ນ້ອງເນາະ. ວຽກຫຼາຍໆຢ່າງຈຸດນີ້ ຂະຫຍະຂີ້ເຫຍື້ອເຕັມພີ່ນ້ອງ. ນ້ອງໆກຳລັງຢູ່ໃນຂັ້ນຕອນອະນາໄມໃນສະຖານທີ່ນີ້ລະ. ນີ້ເດ້ ເພິ່ນມາຊື້ອັນນີ້ແຫຼະນີ້ ຊື້ກະປ໋ອງ ຊື້ອັນນັ້ນ ກະປ໋ອງເບຍ. ພໍຕິດແບບນີ້ ເດີ ຜູ້ແສນຜູ້ສາວເດີ ຕິດ ຮອດໂລບໍ່ນີ້ບໍ່? ຮອດໂລຢູ່ບໍ່? ຮອດແລ້ວ ຮອດເນາະ. ເດັກນ້ອຍມີນ້ຳເບຍບໍ່? ມີນ້ຳເບຍແລ້ວຮອດໂລເລີຍນີ້. ນ້ຳເບຍຍັງຫຼາຍຢູ່. ໃສ່ເງິນໃຫ້ເລັກນ້ອຍ ນີ້ ຈ່າຍເງິນເລີຍບັດນີ້ ເອົາ. ອ້າວ ບັດນີ້ຂາຍກະປ໋ອງໃນຈຸດນີ້ ໂອ້ ເນາະ ເຕັມເລີຍແຫຼະ. ຢູ່ບ້ານລະອໍອີກມີງານໜຶ່ງ. ບ້ານລະອໍບໍ່? ເອີ ເພິ່ນຊິໄປເລີຍນະ ໄປເລາະເບິ່ງຢູ່ພຸ້ນ ແຮ່ງເຂົາກິນແຕ່ວານພຸ້ນອັນນັ້ນ. ນີ້ບັນຍາກາດສວຍງາມໃນຍາມເຊົ້າພີ່ນ້ອງຈຸດນີ້. ອ້າວ ຖ້າລຸ້ນເຈົ້າສາວເຈົ້າບ່າວ ສົ່ງເຈົ້າສາວຂັ້ນຕອນໃນແບບໃດ ຊິໄດ້ຖ່າຍທຳຫຼາຍໆຢ່າງໄປນຳສຳລັບຄລິບນີ້. ສອງ ເອົາແບບ ເຈົ້າບ່າວ ໃສ່ຄົນຫຼາຍເນາະ ເຈົ້າບ່າວເຈົ້າສາວອອກພອນຕອນເຊົ້າ ກ່ອນຊິເມືອໄປທີ່ບ້ານຂອງເຈົ້າບ່າວ ພີ່ນ້ອງເນາະ.ນາງເດີພີ່ນ້ອງເດີ ສົ່ງເຈົ້າສາວໄປທາງເຮືອນເຈົ້າບ່າວແລ້ວ ຮອດເວລາແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍຢາກຮຽນເຊີນແຂກຜູ້ກຽດທຸກໆທ່ານເດີ ບໍ່ວ່າຈະເປັນທາງຜູ້ແສ ຜູ້ສາວ ຜູ້ບ່າວ ຜູ້ແພ້ວເນາະ. ກູ້ເຄື່ອງສຽງແລ້ວ ຂັ້ນຕອນກູ້ເຄື່ອງສຽງ ສຸດທ້າຍທ້າຍສຸດເຈົ້າສາວກໍເມືອບ້ານເຈົ້າບ່າວແລ້ວ. ຂັ້ນຕອນສົ່ງເຈົ້າສາວກໍແລ້ວເປັນທີ່ຮຽບຮ້ອຍພີ່ນ້ອງ ມີແຕ່ເອົາເມືອເຄື່ອງສຽງ ກູ້ເມືອບ້ານ. ບັດນີ້ເລີກງານ ງານເລີກແລ້ວ. ເອົາ ສາລີຊິເກັບກູ້ເຄື່ອງສຽງ ພາກັນເມືອກ່ອນ ບັດນີ້ຊິໄດ້ຖ່າຍທຳບັນຍາກາດຕໍ່ເນື່ອງ. ກັບແລ້ວບັດນີ້ພີ່ນ້ອງ ທີມງານນີ້ພາກັນກັບແລ້ວ ເມືອແລ້ວ ເມືອແລ້ວພີ່ນ້ອງ ອອກເດີນທາງເມືອແລ້ວ. ຈາກຈຸດນີ້ໄປຫາບ້ານສາລີກໍໜ້າຈະຢູ່ໃນ 10 ກວ່າກິໂລພີ່ນ້ອງເນາະ. ຈາກຈຸດນີ້ໄປຫາເມືອງເຊໂປນກໍໜ້າຈະຢູ່ໃນ 10 ຫຼືເກືອບ 20 ກິໂລ ພີ່ນ້ອງເນາະ. ໝູ່ບ້ານທີ່ຫ່າງຈາກເສັ້ນທາງໃຫຍ່ ກະໃນເສັ້ນທາງເຂົ້າບ້ານກໍປະມານນີ້ລະນີ້ ເສັ້ນທາງແດງເຂົ້າບຣູທັງໝົດໃນໝູ່ບ້ານ. ບ້ານນີ້ມີຄວາມກວ້າງກໍໜ້າຈະຢູ່ໃນ 50-60 ຫຼັງຄາເຮືອນນີ້ລະ ປະມານນີ້ລະພີ່ນ້ອງເນາະ. ຢູ່ຕິດກັບໂຮງງານຈີນ ໂຮງງານຊັນເປເປີ ພີ່ນ້ອງ ທາງຫຼັງນີ້ແຫຼະ ຈະໄດ້ເຫັນພາບຢູ່ ຖ່າຍທຳຈຸດນັ້ນໆ. ງານແຕ່ງອີກຈຸດໜຶ່ງ. ຜູ້ສາວພອນຕອນເຊົ້າ ອີກຝັ່ງໜຶ່ງກໍສົ່ງເຈົ້າສາວໄປທີ່ບ້ານເຈົ້າບ່າວແລ້ວ. ຜູ້ສາວອອກພອນ. ງານແຕ່ງອີກຈຸດໜຶ່ງ ບ້ານລະໂບເດ້ ທີ່ສາລີເຂົ້າໄປຖ່າຍທຳວົງໝູ່ເພື່ອນໃນເຂດບ້ານສາລີ ແລະ ບ້ານຫີນສະຫງົມ ວົງທີມງານຊຸດໜຶ່ງທີ່ສາລີເຄີຍຖ່າຍທຳ ເພາະວ່າຕູ້ເພິ່ນນີ້ເປັນຕູ້ວົງໃໝ່. ພໍດີມາປຸບກໍພໍດີເຫັນອັນຂັ້ນຕອນສົ່ງເຈົ້າສາວເດ້ ເພິ່ນກໍຍັງເປີດຍັງພອນຢູ່ໃນຕອນເຊົ້ານະ 10 ໂມງໃນຕອນນີ້ພີ່ນ້ອງ. ຫຼັງຈາກທີ່ອອກຈາກບ້ານມາຈີ ກໍຖືວ່າຄລິບນີ້ເປັນງານແຕ່ງທີສາມສຳລັບຈຸດນີ້ນະ. ເລື່ອງລາວທັງໝົດກໍໜ້າຈະຢູ່ໃນຕັ້ງແຕ່ມື້ວານນັ້ນແຫຼະ ສາລີເກັບພາບໃຫ້ເຫັນເອົາປະມານນີ້ກ່ອນພີ່ນ້ອງ. ເມືອເລີຍບາດນີ້ ເອົາ ອະນຸຍາດປິດຄລິບນີ້ປະມານນີ້ພີ່ນ້ອງ ເມືອເລີຍບາດນີ້. ຈົບຄລິບນີ້ພຽງສ່ຳນີ້ ໄວ້ພົບພໍ້ກັນໃໝ່ໂອກາດໜ້າ ຄລິບໜ້າບາດນີ້. ຂອບຄຸນຫຼາຍໆທີ່ໄດ້ຊົມຕັ້ງແຕ່ຕົ້ນຈົນຈົບ ຮອດນາທີນີ້ ຊົ່ວໂມງນີ້ພີ່ນ້ອງ.